າຈັບມັນຢູ່ພຸ້ນ. ມຶງກໍຫຍັບມາໄໝ? ເອົາຊື້ໄຂ່ໄປໃສ່ປາ. ນອນຢູ່ເຕັນທີ່ຄັກໆເນາະ ໃຫ້ມັນ ໄປຮ້ອນໆ ເຢັນໆ. ໂຕນີ້ມີນະ. ໄດ້ບໍ່? ໜຶ່ງ ສອງ ສາມ ໄປຕິ. ເຮີ້ຍ ສູກິນຫຍັງ? ກິນຜັດຊີ້ນໃຫຍ່ເຈົ້າ. ເພິ່ນບໍ່ກິນໄດ້ໄໝ? ເອົາກ່ອນ. ເອັມຈີນີ້ ຈະແບ່ງໃຫ້ ເອົາອອກເລີຍເນາະ. ແບ່ງເນາະ. ແບ່ງມາປັນກູເດີ. ຜັດໝີ່ເສັ້ນໃຫຍ່ມາກິນ. ສອງສ່ຽວເຮັດໃຫ້ເນາະ. ເສຍເບິ່ງກ່ອນ. ແຊບເດີ. ຊິໄດ້ບໍ່ໄດ້ບໍ່? ຂ້າງນອກບັນຍາກາດນີ້. ແຕ່ງກິນ ສະໄໝເຮົາເຮັດອັນ ເອົາເຕົາມາກິນປາ. ຖ້າແມ່ຈັບປາໝຶກຢູ່ບຶງ. ເອົາປາໝຶກຫວາ? ຈັບປາໝຶກຢູ່ແຄມນາ ຢູ່ຫ້ອງນ້ຳ. ກໍຄັກເລີຍ ບັນຍາກາດຄັກໆ ກິນດີ. ກູກິນເບິດໄດ້ສ່ຽວ ມື້ອື່ນເຊົ້າມີແນວຕຸ້ນຢູ່ຕິ. ເອີ ນີ້ ພະຍາຍາມທີ່ໄດ້ມາ. ນີ້ຄັກເລີຍ. ສູຫ້າງ ສູຫ້າງຫຼາຍປານໃດ? ເບັດ ເບັດ 70-80 ຈັກໜ້ອຍໄປຢາມນຳກັນເນາະ. ເບິ່ງໝໍ້ແກງປາ. ສູວ່າເຮົາຫ້າງເບັດໃສ່ປາໝຶກນີ້ຊິໄດ້ບໍ່? ສູບໍ່ເຊື່ອກູຕິ? ກໍບໍ່ເຄີຍແຫຼະເນາະ ກໍຢາກເຫັນເບິ່ງ. ໂອ້ຍ ແມ່ນຫຍັງຢູ່ໃນເຕັນເນາະ. ເອົາເຕັນນອນນີ້ກໍຄັກແລ້ວ ໂຄດບໍ່ມີກັນ ໜ່ວຍໃຫຍ່ດີທຳຊາດ. ເຮົາມີໜ້າທີ່ກິນຢ່າງດຽວ ກິນ ສະໝຸນເຮັດໃຫ້. ຫວານເລີຍ.